ບໍ່ໄດ້ຢູ່ຊື່ໆ ພີ່ນ້ອງເອີຍເນາະ. ໂດຍ. ໂອ້ຍ ເບິ່ງພຸ້ນລະ. ໂດຍ. ໃຊ້ກ້ວຍ ພາມາເບິ່ງມັນກ້ວຍແບບນີ້. ມີຫຼາຍ ມີໜ້ອຍແດ່. ບາງເຄືອກະກ້ວຍນ້ອຍ ເທື່ອກ້ວຍໃຫຍ່. ໂອ້ ໂທ້ ເກັບພື້ນເກັບລົວໃຫ້ເປັນລະບຽບຮຽບຮ້ອຍບໍ່ ນ້ອງເພິ່ນເນາະ. ລະກະລະນາຍ ເພາະວ່າຟືນຂົນອອກມາແຕ່ໃຕ້ຕາລ່າງ ພີ່ນ້ອງເອີຍເນາະ. ກະເກັບໃຫ້ມັນເປັນລະບຽບຮຽບຮ້ອຍເພິ່ນວ່າເນາະ ກະຊິປະມານນັ້ນແຫຼະ ນ້ອງສອນເພິ່ນ ພີ່ນ້ອງ. ບໍ່ໄດ້ຢຸດບໍ່ໄດ້ຢ່ອນ ພີ່ນ້ອງເອີຍເນາະ. ຫຼັງຈາກມາແຕ່ສວນປ່າກ້ວຍເນາະ ກັບບ່າວເຂີຍຫຼ້າ ພີ່ນ້ອງເອີຍເນາະ ພາບ່າວເຂີຍຫຼ້າໄປເອົາກ້ວຍມາຝາກໃຫ້ກັບສາມເຂີຍ ກັບບ່າວບຸນບ້ານປ່າ ເພາະວ່າຊິພາກັນກັບມື້ອື່ນ ພີ່ນ້ອງເອີຍເນາະ ທາງບຸນກໍໄດ້ ເພາະວ່າຊິຖ້າເສົາກະຈັກຊິຈັ່ງໃດ ພີ່ນ້ອງເອີຍເນາະ ຍັງບໍ່ໄດ້ໃຫ້ຄຳຕອບບ່າວບຸນຢູ່ເນາະ. ເພາະວ່າຈຸດມຸ່ງໝາຍທີ່ບ່າວບຸນຂຶ້ນມານີ້ກໍຢາກເຮັດເຮືອນນ້ອງນາງນ້ອຍ ຕັ້ງເສົາຕັ້ງຫຍັງໃຫ້ເພິ່ນ ພີ່ນ້ອງເອີຍ ກໍ່ແອວກໍ່ຫຍັງ ເອົາດິນເຂົ້າແລ້ວເນາະ ເພາະເຮົາໝັ່ງເຮືອນໝັ່ງຊານເພິ່ນກໍຕ້ອງເຮັດໃຫ້ມັນມີຄວາມຮັບຜິດຊອບແດ່ໄດ໋ ພີ່ນ້ອງເອີຍເນາະ. ເຮົາຊິມາມ້າງເຮືອນໃຫ້ເພິ່ນນອນກະຕູບ ຂົນຫົວແຊະໆໃສ່ຫົວນີ້ກໍ ໂອ້ ທາງບຸນເອງກໍບໍ່ສະບາຍໃຈເດ້ ພີ່ນ້ອງເອີຍເນາະ. ເອົາ ດຽວຈັ່ງວ່າກັນ ພີ່ນ້ອງເອີຍເນາະ. ກໍພໍດີເຂົ້າມາຫາທາງນ້ອງສອນມື້ນີ້ ພີ່ນ້ອງເອີຍ ທາງບຸນກໍໄດ້ມາແຈ້ງຂ່າວເນາະ ທາງເລື່ອງເຮືອນຄົວ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນເດີ ພີ່ນ້ອງເດີ ທາງບຸນສາລະວັນ ຂໍກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ສະບາຍດີ FC ຜູ້ໃຫຍ່ໃຈບຸນເບິດທຸກທ່ານເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວບຸນສາລະວັນເດີ ພີ່ນ້ອງເດີເນາະ. ກ່ອນອື່ນກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈເນາະ ທາງແມ່ໃຈດີເນາະ ເພິ່ນຢູ່ທາງຕ່າງປະເທດ ພີ່ນ້ອງ ແມ່ເປັນຄົນໄທເນາະ ອີກທ່ານໜຶ່ງ ພີ່ນ້ອງເອີຍ ເພິ່ນກໍເລີຍຕິດຕໍ່ມາ ແລ້ວກໍຝາກເງິນມາໃຫ້ກັບບ່າວບຸນໄວ້ຊ່ວຍນ້ອງສອນວ່າຊັ້ນເນາະ. ແມ່ເພິ່ນກໍບໍ່ໄດ້ບອກວ່າຊ່ອຍເຫຼືອແບບໃດເນາະ ມີແຕ່ວ່າຝາກຊ່ອຍກັບຄອບຄົວນ້ອງສອນ ບ່າວບຸນກໍເລີຍວ່າເອົາເງິນທີ່ແມ່ເພິ່ນຝາກມາຈຳນວນ 4,000 ບາດ ພີ່ນ້ອງເອີຍເນາະ. ກໍເລີຍຢາກເອົາມາລວມຍອດສົມທົບເຮັດເຮືອນຄົວໃຫ້ກັບນ້ອງສອນ ຈຳນວນ 4,000 ງົບທີ່ແລ້ວມີຢູ່ 26,000 ເນາະ 26,500 ພີ່ນ້ອງເອີຍເນາະ 26,500 ກໍມາເພີ່ມອີກ 4,000 ກໍພໍດີເປັນ 30,500 ບາດ ບາດນີ້ ພີ່ນ້ອງເນາະ. 30,000 ໜ້ອຍໆ 30,500 ບາດ ກະຖືວ່າງົບທີ່ວ່າທາງລຸງຈັນຕັ້ງໄວ້ຄ່າວໆ 30,000 ເນາະ ກະຊິໄດ້ລົງມືເຮັດກັນເລີຍເນາະ. ແຕ່ວ່າມື້ອື່ນທາງທີມງານເນາະ ທັງສາມເຂີຍວ່າຢາກກັບບ້ານກ່ອນວ່າຊັ້ນເນາະ ເພາະວ່າມາຢູ່ທາງເຊໂປນນີ້ກໍຫຼາຍມື້ແລ້ວ ມາເບິ່ງທາງຄອບຄອບຄົວເນາະ ໄຖນາຕະກ້າ ພີ່ນ້ອງເນາະ ກໍວ່າກັນໄປເນາະ. ເພາະວ່າເຮົາຂຶ້ນມາຫຼາຍມື້ແລ້ວ ເມືອຈອບແລ້ວກໍຕ້ອງສອງສາມມື້ຈະຂຶ້ນມາໃໝ່ ພີ່ນ້ອງ. ຫຼັງຈາກຂຶ້ນມາລອບໜ້າ ກໍຊິພາກັນມາຫາສົງຫາຊ່າງ ສັ່ງອຸປະກອນມາດຳເນີນການກັບນ້ອງເພິ່ນເລີຍ ພີ່ນ້ອງເນາະ. ເອົາ ຈັ່ງໃດກໍຂອບບຸນຂອບຄຸນເດີ ຂອບຄຸນຂອບໃຈເນາະ ທາງແມ່ໃຈດີ ແມ່ໃຈບຸນຢູ່ທາງຕ່າງປະເທດ ເພິ່ນຢູ່ອັງກິດບໍ່ ພີ່ນ້ອງເອີຍເນາະ. ແມ່ເພິ່ນຢູ່ອັງກິດບໍ່ ເພິ່ນກໍລືມລະ ເພິ່ນ ອັນນີ້ເປັນລູກຊາຍເພິ່ນເນາະ ລູກຊາຍເພິ່ນຢູ່ປະເທດໄທ ເພິ່ນໂອນມາໃຫ້ ເພາະວ່າແມ່ເພິ່ນຢູ່ຕ່າງປະເທດ ພີ່ນ້ອງ ກໍມີນ້ຳຈິດໃຈ ໃຈບຸນໃຈກຸສົນເນາະ ຢາກຊ່ວຍ ຢາກຊ່ວຍທາງນ້ອງສອນເພິ່ນເນາະ. ກໍຂໍໃຫ້ຜົນບຸນເດີເນາະ ຜົນບຸນຜົນກຸສົນທີ່ແມ່ໄດ້ເຮັດມາ ທຳມາ ຊ່ວຍເຫຼືອຜູ້ຄົນ ຂໍໃຫ້ຜົນບຸນກັບຄືນຫາແມ່ເນາະ. ຂໍໃຫ້ບຸນຄ້ຳນຳສູ່ ຂໍໃຫ້ໄດ້ບຸນໄດ້ກຸສົນຫຼາຍໆເດີ ທີ່ມີຈິດໃຈເຜື່ອແຜ່ຜູ້ທຸກຜູ້ຍາກ ຊ່ວຍເຫຼືອຄົນທຸກຄົນຍາກເດີເນາະ. ຂໍໃຫ້ຢູ່ດີມີແຮງ ໃຫ້ສຸກກາຍສະບາຍໃຈເດີແມ່ເດີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ. ສາທຸ ພີ່ນ້ອງເອີຍ. ຖືວ່າງົບລ່າສຸດນີ້ມີແລ້ວ 30,000 ພີ່ນ້ອງເອີຍເນາະ 30,500 ບາດເດີພີ່ນ້ອງເດີ. ໄປແຈ້ງກັບນ້ອງສອນເພິ່ນ ເປັນຈັ່ງໃດແດ່ເນາະ ພາບ່າວເຂີຍຫຼ້າໄປບຸກພູບຸກຜາວ່າຊັ້ນ ເພິ່ນເຂົ້າຫາຕັ້ງແຕ່ເຊົ້າວ່າຊັ້ນ ພາກັນອອກມາຫວ່າງຊ່ວງ ບ່າຍ 3 ໂມງ 4 ໂມງນີ້ພີ່ນ້ອງເອີຍເນາະ. ເພິ່ນນີ້ເອົາກ້ວຍມາຝາກສາມເຄືອພຸ້ນໃດ໋ພີ່ນ້ອງເອີຍ ພາກັນອ້ອມມາໄກໆໜຶ່ງວ່າຊັ້ນເນາະ. ເອົາ ດຽວໄປຖາມຄວາມຮູ້ສຶກຂອງນ້ອງເພິ່ນກ່ອນ ແລ້ວກໍໄປແຈ້ງຂ່າວນ້ອງເພິ່ນກັນເລີຍພີ່ນ້ອງເອີຍ. ໄປ ໄປພີ່ນ້ອງເອີຍ. ໂອ້ ບໍ່ໄດ້ຢູ່ຊື່ໆ ພີ່ນ້ອງເອີຍເນາະ. ໂດຍ. ໂອ້ຍ ໃຊ້ເກັບເຂົ້ານີ້ບໍ່ນ້ອງ? ເກັບໄປນີ້ບໍ່? ໂດຍ. ເກັບຫຍ້າໃຫ້ພຸ້ນບໍ່? ໂດຍ. ຕາກແດດໃຫ້ມັນແຫ້ງ ມັນຍັງບໍ່ໄດ້ແຫ້ງ. ອໍ ຊິຕາກແດດເລີຍບໍ່? ໂດຍ. ນີ້ເບິ່ງ ຍັງບໍ່ໄດ້ແຫ້ງ. ອໍ ນ້ອງຈະເອົາໄວ້ຕາກແດດບໍ່? ໂດຍ. ອໍ ມັນຂີ້ກັນ ມັນໂຄມກັນ ແລ້ວນ້ອງຊາກອອກມາຕາກແດດເນາະ. ໂດຍ. ຕົວມັນທະລະປຽກ ທະລະນີ້ກໍມີ. ໂດຍ. ທະລະແຫ້ງກໍມີພີ່ນ້ອງເອີຍ. ໂດຍ. ເອົາ ສະບາຍດີ FC ແດ່. ສະບາຍດີ FC. ໂດຍ. ເອົາ ນັ່ງພັກຜ່ອນກ່ອນພີ່ນ້ອງເອີຍ. ໂອ້ຍ ບໍ່ຢຸດບໍ່ຢ່ອນເລີຍເນາະເຈົ້ານີ້ເນາະ. ໂດຍ. ເຮັດຈັ່ງໃດແດ່ພີ່ນ້ອງເອີຍ. ໂອ້ຍ ພັກເຮັດບໍ່ຢຸດບໍ່ຢ່ອນແທ້ເຈົ້ານີ້. ພັກຜ່ອນນີ້ແຫຼະເຮີ້ຍເນາະ. ໂດຍ. ມີແຕ່ເຮັດວຽກເຮັດງານຕະຫຼອດນີ້ກະ ມັນຢາກອັນນີ້ໄດ໋ເນາະ. ໂດຍ. ເປັນຈັ່ງໃດເນາະ ພາກັນໄປອີ່ຫຍັງເກາະ. ພີ່ມານັ່ງໝ່ອງພີ້ກໍໄດ້ເນາະ ມານັ່ງ ນັ່ງຢູ່ນີ້ກໍໄດ້. ມັນມືດພີ່ນ້ອງເອີຍ. FC ເພິ່ນເຫັນໜ້າເຫັນໜວດ ໜ້າຕາຫຼໍ່ໆແດ່ຈັກບາດເນາະ. ໝູຂີ້ເຂັບຕິເນາະ. ໂດຍ. ໝູຍັງງອດບໍ່? ບໍ່ມີ. ເອົາ ສະບາຍດີພີ່ນ້ອງເດີ ສະບາຍດີ FC ຜູ້ໃຫຍ່ທີ່ເພິ່ນເບິດທຸກທ່ານເນາະ. ມື້ນີ້ກໍພົບກັບນ້ອງສອນຄືເກົ່າເນາະ ເບິດມື້ບໍ່ໄດ້ພໍ້ນ້ອງເພິ່ນກໍໄດ້. ເປັນຈັ່ງໃດ ພາບ່າວເຄີຍຫຼ້າໄປລຸຍສວນເຈົ້າ ເພິ່ນ ອາການເພິ່ນເປັນຈັ່ງໃດແດ່? ບໍ່ຮູ້ແຫຼະ ລາວວ່າຊິເມືອນີ້ເປັນໄຂ້ແລ້ວແຫຼະຂ້ອຍ. ໄປບາດໜຶ່ງເມືອຊິເປັນໄຂ້ແລ້ວຕິ. ເວົ້າໄກເລີຍ. ຊິໄປເບິ່ງຢູ່ສວນ ລາວວ່າມ່ວນໄດ໋ ໄປໄດ໋. ມ່ວນໄດ໋ ໄປເບິ່ງໄດ໋. ໂອ້ຍ ໄປແລ້ວເພິ່ນມ່ວນຢູ່ບໍ່? ໂດຍ ມ່ວນ. ໂອ້ຍ ວຸ້ນກໍຢາກໄປນຳຢູ່ ແຕ່ວ່າຍັງຄາວຽກພີ່ນ້ອງເອີຍ. ວຸ້ນກໍຢາກໄປນຳຢູ່ເນາະ ແຕ່ຄາວຽກຄາງານພີ່ນ້ອງເອີຍເນາະ. ໄກເຕີບເນາະ ປະມານ ຄືເຫັນບ່າວເຄີຍຫຼ້າ ປະມານ 7 ຫຼັກ 7 ໂລເທົ່າໃດພີ່ນ້ອງ. 7 ຫຼັກ. 7 ຫຼັກພຸ້ນ. 7 ຫຼັກ 8 ຫຼັກ. ບາດກໍມານະ ມາທາງເກົ່າບໍ່? ເມືອທາງໃໝ່ເລີຍ ໄປນັ້ນທາງເກົ່າ. ຄືວ່າຈົ່ມປວດເບິດກ້າມແຂນບໍ່? ເຈັບ. ປົກກະຕິນ້ອງບັນທຸກເທົ່າໃດຊະ? ແກ່ເທົ່າໃດ? ຈັກໂລ? ແກ່ຂ້າງໜ້າປົກກະຕິອັນ 30 ໂລ. ແກ່ຂ້າງໜ້າ 30 ໂລ. ໂດຍ. ນີ້ຕັກກະໂຕເບົາ ເບົາຫຍັງ? ເບົາ ໂອ້ ເບົາ ເບົາເພິ່ງນະ ປະມານ 50 ກວ່າພຸ້ນໃດ໋. ນ້ຳໜັກລາວນະ ລາວເວົ້າ 60 ໂຕລາວ. ໂອ້ຍ ປົກກະຕິໃສ່ໝາກກ້ວຍຂ້າງໜ້ານີ້ 30. ໂດຍ. ຂ້າງຫຼັງເດ? ຂ້າງຫຼັງ ໄດ້ຫຼາຍບໍ່ຂ້າງຫຼັງ? ປະມານ 100 ໂລພຸ້ນແຫຼະ. ໂອ້ ບັນທຸກແຕ່ລະເທື່ອ ບັນທຸກໄປຂາຍຫັ້ນເນາະ. ໂດຍ. ແຕ່ນີ້ໝາກກ້ວຍນ້ອງເອົາມານີ້ ເອົາມາເຮັດຫຍັງ? ມາຊິຝາກອ້າຍ. ເອົາຝາກຊຸມອ້າຍນີ້. ໂດຍ. ສີ່ເຄືອ ສີ່ຄົນພີ່ນ້ອງ. ໂດຍ. ໝາກກ້ວຍຫຍັງເພິ່ນເອີ້ນເນາະ? ຈັກກ້ວຍຫຍັງ ລືມ. ໝາກກ້ວຍນ້ຳວ້າບໍ່? ໝາກກ້ວຍນ້ຳວ້ານະ. ກິນໄດ້ນະເນາະ. ໂດຍ. ໂອ້ຍ ວ່າຊິໄປເບິ່ງພີ່ນ້ອງເອີຍເນາະ ມີແຕ່ເຂົ້າໄປເບິ່ງໃນຄລິບບ່າວເຄີຍຫຼ້າພຸ້ນແຫຼະເນາະ ສວນເພິ່ນ. ເຂົ້າໄປຕັ້ງແຕ່ຈັກໂມງນະ? ເຂົ້າແຕ່ 12 ໂມງ. 11 ໂມງ 11 ໂມງກາຍ 30. ບັດເມືອຫັ້ນຈັກໂມງລະວ່າ 4 ໂມງກາຍ. 4 ໂມງ. ໄປພໍ້ຊຸມຂ້ອຍຢູ່ເຮືອນລາວນ້ອຍ 4 ໂມງ. ໂດຍ. ແວ່ເຂົ້າໄປຫັ້ນເລີຍ ເພາະວ່າເພິ່ນມາທາງບ້ານສະມວນເດ້ພີ່ນ້ອງ. ຂ້ອຍກໍຕົກໃຈເບິດ ຫ້ວຍ ບ່າວສອນເອົາໝາກກ້ວຍມາຝາກລາວນ້ອຍບໍ່ວະ. ນ້ອງເຄີຍເອົາຝາກໃຜຢູ່ບໍ່ ໝາກກ້ວຍແບບນີ້? ມີແຕ່ມາຂາຍບໍ່? ສ່ວນຫຼາຍຝາກຄົນຢູ່ບໍ່? ບໍ່ເຄີຍ ມີແຕ່ຂາຍ. ຖ້າຂາຍນີ້ເຄືອເທົ່າໃດ? ບໍ່ໄດ້ຂາຍເປັນເຄືອ ຂາຍເປັນໂລ. ຂາຍເປັນໂລ. ໂດຍ. ກ້ວຍລົງແລ້ວໂລລະພັນ ຊິຂີ້ຄ້ານຕັດຢູ່ພຸ້ນ ໄກ. ໄກເນາະ ຄ່ານ້ຳມັນກໍບໍ່ໄດ້ແລ້ວເນາະ. ໂດຍ. ໃຊ້ນ້ຳມັນກໍ 40 ພັນແລ້ວ ສົມມຸດວ່າແກ່ 100 ໂລ ກໍໄດ້ແຕ່ 60 ຄ່າລີນກໍຍັງບໍ່ພໍ. ມື້ໃດທີ່ດຸກໍ ເມືອແຕ່ປູກກ້ວຍແລ້ວກໍຕັດສອງສາມເຄືອ ໄດ້ຂາຍໄດ້ນ້ຳມັນລົດ. ໂດຍ. ແນວນັ້ນ. ຂ້ອຍຊິໄປຕັດເລີຍ. ໂອ້ຍ ຫັ້ນໂລ 2000 ພໍໄປຢູ່. ພໍໄດ້ຢູ່. 10 ໂລກໍ ໂດຍ 20000 ແລ້ວເນາະ. ໂດຍ ຂາຍເທື່ອໜຶ່ງນີ້ຊ່ຳວ່າຄົບແຕ່ປີ້ງນົວກິນ. ກໍໃຊ້ນ້ຳມັນລົດກໍ 40 50 ແລ້ວ. ມັນກໍຢາກລຳບາກແດ່ເນາະ. ຫຍັງກໍລົງ ວ່າແຕ່ລາຄາກ້ວຍເນາະ ລາຄາມັນກໍລົງພີ່ນ້ອງ. ໂລລະພັນ 100 ໂລ ມາແຕ່ພຸ້ນກໍພໍແຮງແລ້ວ. ຍາກຢູ່ພີ່ນ້ອງເນາະ. ນີ້ແຫຼະເນາະ ບຸນມາມື້ນີ້ກະ ໂອ້ ຍຸງຫຼາຍແທ້ ມີຫຍ້າຫຼາຍເນາະ. ມາມື້ນີ້ນະ ບ່າວບຸນນະຊິມາແຈ້ງງົບສົມທົບເນາະ. ໂດຍ. ຕະກີ້ວ່າແຈ້ງນ້ອງລ່າສຸດແຕ່ກ່ອນນະ ມາແຈ້ງຮອບກ່ອນນະ 26000 ເນາະ. ໂດຍ. 26500 ພີ່ນ້ອງ ມາແຈ້ງບາດນີ້ ເປັນເພີ່ມອີກ 4000 ບາດ. ໂດຍ. ເນາະ. ໂດຍ. ທາງແມ່ໃຈດີເພິ່ນຢູ່ທາງຕ່າງປະເທດພຸ້ນແຫຼະເນາະ. ໂດຍ. ເພິ່ນກໍເລີຍວ່າຝາກເງິນໄວ້ຊ່ອຍນ້ອງສອນແດ່. ໂດຍ. ບຸນກໍເລີຍເອົາເງິນ 4000 ບາດໄປສົມທົບກັບບ່າວຈັນ. ໂດຍ. ເນາະ ພໍດີເປັນ 30000. ໂດຍ. 30000 ນີ້ກໍມາລອງເບິ່ງພີ່ນ້ອງວ່າຊິແລ້ວຫຼືບໍ່ ຫຼືບໍ່ແລ້ວເນາະ ແຕ່ວ່າກໍຊິມາແຈ້ງນ້ອງໄວ້ກ່ອນ ມີງົບພໍແລ້ວເດີ. ໂດຍ. ພໍທີ່ວ່າຕັ້ງໄວ້ ໂດຍ ພໍທີ່ວ່າຕັ້ງໄວ້ຫັ້ນລະພີ່ນ້ອງເອີຍ 30000 ເນາະ ແຕ່ວ່າເຮົາລົງງານຕົວຈິງ ເຮັດຕົວຈິງ ມັນຊິພໍຫຼືບໍ່ຈັ່ງໃດ ກໍຕິດຕາມກັນເບິ່ງເນາະ. ໂດຍ. ກໍຖືວ່າມາຮອບໜ້າ. ໂດຍ. ວ່າສົມມຸດວ່າຊິເມືອບ້ານມື້ອື່ນແລ້ວ. ໂດຍ. ປະມານສອງສາມມື້ກໍຊິຂຶ້ນມາອີກ. ໂດຍ. ມ້າງເຮືອນ. ໂດຍ. ເນາະ. ໂດຍ. ສົມມຸດວ່າຂຶ້ນມາກ່ອນໄດ້ ຈັ່ງມ້າງໄດ້. ໂດຍ. ບໍ່ເຂົ້າມ້າງໄດ້. ໂດຍ. ບາງເທື່ອຈະມ້າງແລ້ວ ສົມມຸດວ່າບໍ່ເຮັດໃຫ້ແລ້ວນະ. ເອົາ ຈັ່ງໃດກໍດີມົກດີໃຈນຳເນາະ. ໂດຍ. ມ້າງເຮືອນ ແລະ ເຮັດເຮືອນຄົວໃໝ່ໃຫ້ກ່ອນພີ່ນ້ອງເອີຍ. ໂດຍ. ເນາະ. ມ້າງກໍຊິບໍ່ຍາກປານໃດຕິເນາະ. ເພາະວ່າເຄື່ອງຂອງໃນເຮືອນຄົວເຈົ້າກໍບໍ່ໄດ້ຫຼາຍເນາະ. ໂດຍ. ບໍ່ມີຫຍັງ. ລອງໄປຍ່າງເບິ່ງຮອບໆເບິ່ງພີ່ນ້ອງເນາະ. ໂດຍ. ໄປ ຍຸງຫຼາຍຊ້ຳ ນັ່ງດົນບໍ່ໄດ້ແລ້ວນີ້. ໄປນ້ອງສອນ ໄປພີ່ນ້ອງເອີຍ ເພາະວ່າມັນເຊມັນລົ້ມເບິດແລ້ວເນາະ ແຕ່ວ່າເຮົາ ໂດຍ ຊິຮື້ຊິຖອນກໍຄືຊິບໍ່ຍາກປານໃດດອກ ແຕ່ວ່າຕ້ອງມ້າງເທິງກ່ອນເນາະ ເທິງພຸ້ນແຫຼະ. ໂດຍ. ໃຊ້ກ້ວຍ ພາມາເບິ່ງມັນກ້ວຍ ນີ້ ຢູ່ໃນນີ້ ຂ້ອຍ ໃສ ໃສ ຢູ່ເຮືອນຄົວນີ້. ໂອ້ ໃຫຍ່ຢູ່ເດ້ພີ່ນ້ອງເອີຍ ກ້ວຍລາວກະມີແຕ່ເຄືອໃຫຍ່ເນາະ. ໂດຍ. ໂອ້ ມີຫຼາຍບໍ່ນ້ອງແບບນີ້ນະ? ມີຫຼາຍ ມີໜ້ອຍແດ່. ບາງເຄືອກະກ້ວຍນ້ອຍ ເທື່ອກ້ວຍໃຫຍ່. ໂອ້ ພີ່ນ້ອງເອີຍ ຂອງຝາກຈາກນ້ອງສອນແລ້ວບາດນີ້ ໜຶ້ງເຂົ້າຮຽບຮ້ອຍແລ້ວ. ຮຽບຮ້ອຍແລ້ວ. ໂອ້ ໃຜເປັນຄົນໜຶ້ງ ພໍ່ບໍ່? ໂດຍ. ອັນນີ້ພີ່ນ້ອງເບິ່ງ ໃຫ້ພີ່ນ້ອງເບິ່ງ ນີ້ແຫຼະ ເຮົາຊິມ້າງ ບໍ່ຫຼາຍປານໃດເນາະ. ໂດຍ. ໃຫ້ບ່ອນໄວ້ແນວກິນເພິ່ນອັນນີ້. ໂດຍ. ປົງປາກໍມີ. ມັນບໍ່ມີເຄື່ອງຂອງຫຼາຍນະ ໄປເອົານອກໄປ. ໂດຍ. ເຂົ້າເຮືອນໄຟກໍຊ່ຳວ່າເຮືອນໄຟເນາະ. ໂດຍ. ຄວັນອົບເອົ້າພີ່ນ້ອງເອີຍ. ຮ້ອນ. ຄືວ່າພາກັນໄປ ພາກັນເອີ້ນໃສ່ຜູ້ສາວແຊວໆບໍ່? ໂດຍ. ຜ່ານຈັກບ້ານມາມັນນະ? ຫຼາຍບ້ານບໍ່? ສອງບ້ານ. ສອງບ້ານ. ສາມບ້ານກັບບ້ານບັງບິງນັ້ນ. ບ້ານ ອອກໄປທາງບ້ານສະແລວເນາະ. ໂດຍ. ໂຄ້ງໄປສວນເຈົ້າ. ໂດຍ. ແລ້ວກໍໂຄ້ງໄປບ້ານບັງບິງບໍ່? ໂດຍ. ບ້ານຕາແຮ່ ບ້ານຕາແຮ່. ໂດຍ. ແລ້ວກໍ ບ້ານສະມູນ ບ້ານສະມູນມາເນາະ. ໂດຍ. ໂອ້ ຖືວ່າໄກເຕີບ ບັນທຸກບໍ່ຈັກໜັກຄົນ ບໍ່ຈັກໜັກກ້ວຍເນາະ. ໂດຍ. ບໍ່ ບັນທຸກໄອ້ເຄື່ອງຂອງນີ້ກໍມັນຊິງ່າຍກວ່າບັນທຸກຄົນເດ້. ໂດຍ. ຄົນມັນຕີງເດ້. ບໍ່ ກ້ວຍນີ້ຍາກ. ກ້ວຍຍາກບໍ່? ໂດຍ. ຄົນນີ້ສະບາຍ ແຕ່ວ່າ ເອົາ ຢູ່ຊື່ໆ ຍາມມັນຕີງໄດ້. ບັດກ້ວຍຫັ້ນມັນຕີງກໍມັນລົ້ມເລີຍ. ແມ່ນແລ້ວເນາະ. ຄົນຍັງສະບາຍ. ຄົນຍັງສະບາຍກວ່າ. ບອກໄດ້ຫັ້ນ ກ້ວຍເຈົ້າບອກບໍ່ໄດ້ ລົ້ມຢູ່ໃສ ລົ້ມຢູ່ນັ້ນ. ແມ່ນລະ. ໂອ້ຍ ຫັ້ນ ບ່າວບຸນຊິມາຊື້ໝີ່ກັບໄຂ່ມາຊິໃຫ້ເຈົ້າ ກໍລືມອີກແລ້ວພີ່ນ້ອງເອີຍເນາະ. ໂອ້ຍ ຂໍໂທດຂໍອະໄພນຳເອື້ອຍເພິ່ນຫຼາຍໆ. ແຕ່ວ່ານ້ອງເພິ່ນຍັງມີກິນຢູ່ເນາະ. ໂດຍ. ຍັງມີກິນຢູ່ ໄປມື້ອື່ນກໍແລ້ວກັນ ມື້ອື່ນກ່ອນຊິກັບບ້ານພີ່ນ້ອງເອີຍ ຈັ່ງຊິຊື້ມາໃຫ້ນ້ອງເພິ່ນໄວ້ເນາະ ເພາະວ່າຊິຄົວໄວ້ເພື່ອທີມງານເຮົາຂຶ້ນມາກໍຫຼາຍມື້ ກໍຈະໄດ້ກິນ. ບັດທີມງານເມືອນີ້ກິນແຕ່ນີ້ໄດ້ເນາະ. ໂດຍ. ມີກັບ ກິນໝີ່ກັບໄຂ່ແລ້ວເນາະ. ມື້ນີ້ບ່າວເຄີຍລາພາໄປກິນຫຍັງ? ກິນເພຍ. ຮະ? ກິນເພຍ. ກິນເພຍ. ໂດຍ. ລາບຊີ້ນບໍ່? ໂດຍ. ໝາເພຍນະ? ໂດຍ ໝາເພຍ. ຢູ່ຮ້ານເກົ່າບໍ່? ໂດຍ. ໂອ້ຍ ເຮົາຊື້ກິນຢູ່ເຮືອນ. ຊື້ມາກິນຢູ່ເຮືອນ. ໂດຍ. ອໍ ຊື້ ພາກັນຊື້ມາກິນຢູ່ເຮືອນພີ້. ໂດຍ. ພໍ່ໄດ້ກິນນຳຢູ່ບໍ່ພໍ່? ລາວກິນແລ້ວ ກິນປາແລ້ວ. ເອີ້ນຢູ່ ລາວຢາກກິນ. ໄດ້ເຮືອນຄົວງາມ ບັດເຮືອນໃຫຍ່ຍັງເກົ່າຢູ່ເນາະ. ໂດຍ. ແຕ່ບໍ່ເປັນຫຍັງເນາະ ເອົາເຮືອນຄົວກ່ອນພີ່ນ້ອງເອີຍ ແລ້ວກໍມານອນຢູ່ລຸ່ມກໍໄດ້ເນາະ ບໍ່ຢາກນອນຢູ່ເທິງກະ. ໂດຍ. ຫາກຊິໄດ້ແຕ່ໄຟບໍ່ມີໃນເຮືອນເຈົ້າເນາະ. ໂດຍ. ໄຟຟ້ານີ້ພີ່ນ້ອງເອີຍນະ ເຮືອນນ້ອງເພິ່ນກໍຍັງບໍ່ມີໄຟຟ້າຢູ່. ໃສ່ເວລາສາກບົງສາກແບັດກໍໄປສາກຢູ່ເຮືອນເອື້ອຍເນາະ. ເຮືອນພີ່ນາງ ເຮືອນພີ່ສະໃພ້ ມື້ອື່ນໄດ້ຊິໄປທາງໃດມື້ອື່ນ? ຄິດວ່າຊິໄປປູກກ້ວຍ ແຕ່ເຈົ້າຊິເມືອມື້ອື່ນ ເລີຍພັກກ້ວຍນີ້ກ່ອນ. ແລ້ວປູກມັນອີກກ່ອນ. ເພາະວ່າຊິໄປປູກກ້ວຍນີ້ ຕ້ອງໄປແຕ່ເຊົ້າເນາະ. ໂດຍ ແຕ່ເຊົ້າໄດ້ຂຸດ ເຫັນ ໄດ້ຂຸດແລ້ວ ບັດຕອນແລງກໍໄດ້ເອົາໜໍ່ມັນອີກ. ໜໍ່ກ້ວຍອີກ. ອັນໄປປະມານ 12 ໂມງກໍແດດແຮງອີ່ຫຼີ. ເລີຍເມື່ອຍເຮັດວຽກ. ເລີຍບໍ່ໄຫວ. ນີ້ໄປແຕ່ເຊົ້າມັນບໍ່ຫຍັງ. ມັນຍັງແດດຍັງບໍ່ທັນອອກ. ໄຫວເຮົາສູ້. ບັດແດດອອກກໍເຮົາເອົາໜໍ່ມັນອີກ. ຫຼົບຢູ່ໃນຕົ້ນກ້ວຍເລີຍ. ນັ້ນແຫຼະ ເລີຍຝາກກ້ວຍທີມງານກ່ອນ ຄົນລະເຄືອ ໃຫ້ປູກມັນເນາະ. ໂດຍ. ມັນຢູ່ນີ້ກໍຍັງບໍ່ໄດ້ແລ້ວຢູ່ພີ່ນ້ອງ ນ້ອງກໍໄດ້ ໂດຍ ຫຼາຍວຽກໄປ ເຮັດຜູ້ດຽວເນາະ ພໍ່ກໍເຖົ້າ. ຍັງບໍ່ໄດ້ໄປອາບນ້ຳຍັງມື້ນີ້ເນາະ? ຍັງ. ເອົາຜ່ອນກ່ອນ ກິນເຂົ້າກຳລັງແລ້ວຕິ? ໂດຍ. ໂອ້ຍ ເອົາໆໆ ພີ່ນ້ອງເອີຍ ເຮົາກໍມີແຕ່ຝາກໃຫ້ທາງນ້ອງສອນເດີ ສຸດທ້າຍນີ້ກະ ໂດຍ. ຂອບຄຸນທາງແມ່ໃຈດີ ແມ່ໃຈດີຢູ່ທາງຕ່າງປະເທດເດີ. ໂດຍ. ທີ່ເພິ່ນຊົດຊ່ວຍເຮັດເຮືອນຄົວເຈົ້ານະເນາະ. ໂດຍ. ໂດຍ ຂອບຄຸນ ຂອບໃຈຫຼາຍໆເດີ ແມ່ໃຈດີເອີຍ. ຄວາມເຈັບຢ່າໄຂ້ ຄວາມໄອຢ່າມີເດີ. ໂດຍ. ຂໍໃຫ້ໄປຢູ່ໃສກໍຂໍໃຫ້ຄົນເບິ່ງແຍງ. ຂໍໃຫ້ເທວະດາເບິ່ງແຍງນຳ. ໂດຍ. ຂອບຄຸນຫຼາຍໆເດີແມ່ເອີຍ. ໂດຍ. ຂໍໃຫ້ໄປຢູ່ໃສກໍມີຄົນຄຸ້ມຄອງດູແລ ເດີນທາງປອດໄພ. ຂໍໃຫ້ແມ່ຝາກເງິນຊ່ຳນີ້ ຂໍໃຫ້ແມ່ຫາໄດ້ກວ່ານີ້ອີກເດີ. ໂດຍ. ຂອບໃຈຫຼາຍເດີແມ່ເອີຍ. ໂອ້ ຂອບໃຈ ຂອບໃຈເນາະ ສາທຸນຳພີ່ນ້ອງເອີຍເນາະ. ຂໍໃຫ້ແມ່ຝາກມາຊ່ຳນີ້ ໃຫ້ໄດ້ແມ່ຫາໄດ້ຫຼາຍກວ່ານີ້ເນາະ. ໂດຍ. ຫຼາຍກວ່າເກົ່າ. ແຕ່ວ່າເຮັດທຸລະກິດການງານຫຍັງກະໃຫ້ຊື້ໄດ້ຂາຍໝານ ພີ່ນ້ອງ ໃຫ້ຂາຍດີ ໃຫ້ຈະເລີນໃນໜ້າທີ່ການງານຫັ້ນແຫຼະເນາະ. ໂດຍ. ເພິ່ນກະຫາເງິນມາກໍຍັງມາຊ່ອຍທາງບ່າວສອນອີກ ພີ່ນ້ອງເອີຍເນາະ. ໂດຍ. ກໍຂອບຄຸນ ແມ່ກໍລຳບາກນຳແລ້ວ ນີ້ແມ່ເອີຍ. ແມ່ຊ່ວຍກໍດີໃຈແລ້ວ. ໜ້າຕາກໍບໍ່ເຫັນກັນເນາະ ເພິ່ນກໍຍັງ ໂດຍ ຝາກເງິນມາໃຫ້ເນາະ. ໂດຍ. ວ່າກໍເປັນບຸນວາສະໜາຂອງນ້ອງສອນເພິ່ນເນາະ. ກໍຫຼັງຈາກເຮົາກັບມາແຕ່ບ້ານຮອບໜ້າ ກໍຊິພາກັບນ້ອງເພິ່ນຮື້ຖອນ ແລ້ວກໍພາກັນຫາຊ່າງຫາຫຍັງມາເບິ່ງໃຫ້ກັນ ໂດຍ ແລ້ວກໍລົມລົງມືກັນ ພີ່ນ້ອງເອີຍ. ສາວບຸນກໍຍັງ 50-50 ຢູ່ ພີ່ນ້ອງ ຈັກຊິໄດ້ເມືອຈັກຫຍັງເນາະ. ໂດຍ. ກໍຢາກເບິ່ງເສົາເຮືອນນ້ອງນາງແດ່ເນາະ ເພາະວ່າເມືອກໍຈັກຊິໄດ້ຫາເບິ່ງເສົາກ່ອນເນາະ ເພາະວ່າເສົາໄດ້ມື້ອື່ນ ສາວບຸນກໍຍັງບໍ່ໄດ້ເມືອ ຫຼືວ່າຖ້າເສົາໄດ້ສອງມື້ ສາວບຸນກໍຟັງເບິ່ງຕົວຈິງ ພີ່ນ້ອງ ລົມກັບເຈົ້າຂອງເສົາ ຫຼືວ່າຈັ່ງໃດກ່ອນ ຊິສະດວກເຮົາຫຼືບໍ່ເນາະ. ຕິດຕາມຊົມກັນ ພີ່ນ້ອງ ສຳລັບເຮືອນນ້ອງນາງນ້ອຍເນາະ ສາວບຸນກໍຍັງອຸກໃຈຢູ່ ພີ່ນ້ອງເອີຍ. ໄປຊະເນາະ ລາ FC ແດ່ບາດນີ້ເນາະ. ໂດຍ. ອບໃຈຫຼາຍໆເດີ FC ເດີ ໂດຍ ກົດໄລກົດໃຈໃຫ້ແດ່. ເບິ່ງກໍຢ່າລືມແດ່ກົດໄລ. ໂດຍ. ຢ່າລືມກົດ Subscribe ໃຫ້ແດ່. ຢ່າລືມຄອມເມັນແດ່ເດີ. ຂອບໃຈຫຼາຍໆເດີ FC ທຸກຄົນເດີ. ເຈົ້າເຂົ້າໄປອ່ານໄດ້ເປັນຢູ່ບໍ່? ບໍ່ເປັນ. ບໍ່ເປັນ. ມີແຕ່ໃຫ້ເຂົາຄອມເມັນມ່ວນຊື່ໆ ແລ້ວກໍໝູ່ເບິ່ງນຳເຮົາ ແລະໝູ່ອ່ານຊ່ອຍໃຫ້. ບາງຄົນກໍອ່ານຊ່ອຍໄດ້ເນາະ. ໂດຍ. ໄປຫຼິ້ນນຳໝູ່ ໝູ່ອ່ານໃຫ້. ໂດຍ. ເຈົ້າກໍຟັງ. ໂດຍ. ເພິ່ນກໍຍ້ອງເນາະ ສ່ວນຫຼາຍມີແຕ່ຍ້ອງເນາະ. ໂດຍ. ຍ້ອງແລ້ວເຈົ້າເປັນຄົນຂະຫຍັນ ຄົນດຸ ພີ່ນ້ອງເອີຍ. ຂໍໃຫ້ຮັກສາຄວາມດຸຄວາມດີເຈົ້ານີ້ຕະຫຼອດໄປເດີນ້ອງເດີ. ໂດຍ. ໄປຊະ ສະບາຍດີ. ສະບາຍດີ. ໂອ້ຍ ສະບາຍດີ. ໄປຊະ ພີ່ນ້ອງເອີຍເນາະ ວົນກະໄປຫາບ່ອນພັກບ່ອນເຊົາອີກກ່ອນເນາະ ໄປຫາຢູ່ຫາກິນ ຕຽມເຂົ້າຕຽມນ້ຳແລ້ວບາດນີ້ ພີ່ນ້ອງເອີຍເນາະ. ຫິວເຂົ້າຫິວນ້ຳມາໄດ້ ຄ່ຳມືດມາແລ້ວກັບພີ່ນ້ອງເນາະ. ເອົາ ພີ່ນ້ອງເອີຍເນາະ ກໍປະມານນີ້ແຫຼະເດີເນາະ. ທາງບຸນກໍມາແຈ້ງຍອດສົມທົບເນາະ ກັບນ້ອງສອນເພິ່ນ ຕອນນີ້ຄົບແລ້ວ 30,000 ບາດ ພີ່ນ້ອງເອີຍເນາະ. ສ່ວນເຮົາຊິລົງງານເຮັດວຽກຕົວຈິງນັ້ນ ມັນຊິພຽງຊິພໍສ່ຳໃດ ກໍເບິ່ງຕົວຈິງ ພີ່ນ້ອງເນາະ. ຈັ່ງໃດກໍຮັບຊົມກັນຕໍ່ໄປເນາະ. ກໍຂອບຄຸນ ຂອບມຸກຂອບໃຈຫຼາຍໆເນາະ ທາງແມ່ໃຈດີຢູ່ທາງຕ່າງປະເທດເດີ ທີ່ໄດ້ສົມທົບງົບກັນເຂົ້າມາ ໃນງົບ 4,000 ບາດ ແມ່ເພິ່ນສົມທົບມາເນາະ. ກໍຂໍໃຫ້ແມ່ຢູ່ດີມີແຮງເນາະ ຊ່ອຍມາສ່ຳນີ້ກໍຂໍໃຫ້ກັບຄືນຫາແມ່ເນາະ ຮ້ອຍເທົ່າພັນເທົ່າເດີເນາະ. ທຸລະກິດການງານໃຫ້ຈະເລີນຮຸ່ງເຮືອງ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານນຳແມ່ເດີ ຢູ່ດີມີແຮງເນາະ. ໄປຊະ ຄລິບນີ້ລາກ່ອນ ຢູ່ດີມີແຮງ FC ທຸກທ່ານ ຜູ້ໃຫຍ່ໃຈບຸນເບິດສູ່ຜູ້ສູ່ຄົນເດີ ທີ່ເຂົ້າມາຮັບຊົມ. ຂອບຄຸນ ຂອບມຸກຂອບໃຈຫຼາຍເນາະ. ສຳລັບຄລິບນີ້ໄປກ່ອນພີ່ນ້ອງ ສະບາຍດີ ແລະ ສະຫວັດດີເດີພີ່ນ້ອງເດີ.